ເອົາ ເປີດພາບມາພີ່ນ້ອງເອີຍ ກະຢູ່ທີ່ສວນບ່າວຕູນນ້ອງບອງພີ່ນ້ອງເນາະ. ປາດໂທ້ ນີ້ຢູ່ເທິງພູເລີຍ. ນີ້ ທາງນີ້ກໍຈະເປັນພູສູງພີ່ນ້ອງເນາະ ພູສູງ ເບື້ອງນັ້ນຈະເປັນບ້ານບ່າວໂກ. ເບື້ອງນີ້ຈະແບບປູກກາເຟເບິດເລີຍພີ່ນ້ອງນີ້ ພູເບື້ອງນີ້ ປາດໂທ້ ນີ້ ຫັນໜ້າຫັນຕາມາທາງນີ້ພີ່ນ້ອງເນາະ. ກາບທັກທາຍສະບາຍດີເດີ ສະບາຍດີພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນ. ສຳລັບມື້ນີ້ກະບ່າວຕູນມາຊ້າແດ່ຈັກໜ່ອຍພີ່ນ້ອງ ພໍດີບ່າວຕູນໄປຊ່ວຍວຽກອາເພິ່ນ ແຕ່ວ່າບໍ່ໄດ້ຖ່າຍຄລິບອີ່ຫຍັງດອກ. ແລ້ວກະມື້ນີ້ແມ່ນພໍດີນ້ອງບອງເພິ່ນມາກ່ອນພີ່ນ້ອງ ມາກ່ອນ ແລ້ວກະພານ້ອງໆມາແທກຂຸມກາເຟພີ່ນ້ອງເອີຍ ເພື່ອວ່າມື້ອື່ນ ມື້ອື່ນນີ້ພໍດີ ອັນນ່າ ບ່າວຕູນນ້ອງບອງກະໄດ້ໃຫ້ຊາວໜຸ່ມບ້ານ ເອີ້ນວ່າຊາວໜຸ່ມ ຈຸຊາວໜຸ່ມຫັ້ນນະ ບໍ່ແມ່ນເບິດບ້ານເລີຍ ບໍ່ແມ່ນ ເປັນຈຸຊາວໜຸ່ມຂອງບ້ານ ບ້ານອາຫັງ ຫຼືວ່າບ້ານເມຍ ມາຂຸດຂຸມກາເຟພີ່ນ້ອງ. ຖ້າລຳພັງແຕ່ສອງຄົນຂຸດນີ້ຄືຊິຊ້າພຸ້ນແຫຼະພີ່ນ້ອງເອີຍ ບໍ່ໄຫວດອກ ບໍ່ໄຫວ ເພາະວ່າເວລາມັນຊິເຈາະແລ້ວ ເວລານີ້ພີ່ນ້ອງ ເວົ້າເລື່ອງເວລານີ້ມັນເຈາະແລ້ວ ເພາະວ່າເຮົາມາປູກຊ່ວງເດືອນ 6 ເດືອນ 7 ຈັ່ງຊີ້ ມັນກະເຈາະແລ້ວເວລາເນາະ. ເພາະສະນັ້ນເຮົາກະຢາກໄດ້ໃຫ້ມັນບາດດຽວເລີຍ ບັດປູກພຸ້ນແຫຼະຈຶ່ງບໍ່ຫາເຂົາມາປູກ ຖ້າວ່າມີຄົນມາປູກກະດີ ຖ້າບໍ່ມີກະປູກເອງພີ່ນ້ອງ. ແຕ່ວ່າຂຸດຂຸມນີ້ແມ່ນຫາຊາວໜຸ່ມບ້ານມາປູກພີ່ນ້ອງ. ຊາວໜຸ່ມບ້ານນີ້ກະ ຄັນວ່າເຮົາຈ້າງ ຄັນທຽບເດີ ແບບຊາວໜຸ່ມບ້ານນີ້ກະ 10 ກວ່າຄົນເນາະ ຄັນຈ້າງ 10 ກວ່າຄົນນີ້ ຄັນຈ້າງແບບເປັນຄົນເລີຍວ່າຊັ້ນຊະ ຕໍ່ຄົນເລີຍພີ່ນ້ອງ ຄັນຈ້າງເປັນຕໍ່ຄົນເລີຍ ເວົ້າເລື່ອງຂຸດຂຸມກາເຟນີ້ ຂຸມໜຶ່ງ 3000 ພີ່ນ້ອງ ຂຸມໜຶ່ງ 3000 ເດ້ ຄິດເອົາ ຕົວຢ່າງວ່າ 15 16 ຄົນເນາະ ຕົວຢ່າງວ່າ 15 16 ຄົນນີ້ຂຸດຂຸມກາເຟໃນມື້ໜຶ່ງຫັ້ນ ຂຸມໜຶ່ງ 3000 ກີບ ຄິດເອົາປະມານວ່າເທົ່າໃດພີ່ນ້ອງເນາະ. ແຕ່ວ່ານີ້ກະ ອັນນີ້ເອົາຈ້າງຊາວໜຸ່ມບ້ານ ຄືແບບຕາຍໂຕເລີຍພີ່ນ້ອງ ຕາຍໂຕເລີຍໃນ ເອີ້ນວ່າຄ່າຈ້າງຂອງຊາວໜຸ່ມໃນກຸ່ມຫັ້ນ ໃນຈຸຫັ້ນ ຕາຍໂຕເລີຍ. ໄດ້ຍິນເມຍວ່າລ້ານຫົກ ລ້ານຫົກນີ້ແຫຼະ ແຕ່ບ່າວຕູນຄິດວ່າໜ້າຈະກາຍລ້ານຫົກ ເພາະວ່າຫຍັງ ເພາະວ່າເພິ່ນວ່າອອກມາວຽກນອກ ເຂົາເອີ້ນວ່າວຽກນອກ ບໍ່ແມ່ນຢູ່ພາຍໃນບ້ານ ເພາະວ່າເພິ່ນ ທາງບ້ານເພິ່ນມີນະໂຍບາຍຂອງບ້ານ ຖ້າຊາວໜຸ່ມໃນຈຸໄປອອກແຮງງານໃຫ້ໃຜໃດຄົນໜຶ່ງ ຕ້ອງໄດ້ຈ້າງປະມານລ້ານຫົກ ພີ່ນ້ອງເນາະ. ແຕ່ອັນນີ້ເພິ່ນມາເນາະ ວຽກນອກແຫຼະ ເຂົາເອີ້ນວຽກນອກ ກໍຊິແມ່ນ ບ່າວຕູນຄິດວ່າຈະບໍ່ເກີນ 2 ລ້ານນີ້ແຫຼະ ຈ້າງຊາວໜຸ່ມບ້ານເພິ່ນມາຂຸດມື້ອື່ນແຫຼະພີ່ນ້ອງ ຄັນຢູ່ດີມີແຮງ. ນີ້ ນ້ອງບອງພຸ້ນພີ່ນ້ອງເອີຍ ເພິ່ນມາກ່ອນກັບອັນນ້ອງຊາຍ ແລ້ວກະແມ່ເຖົ້າບ່າວຕູນກໍມາຄືກັນ. ນີ້ເພິ່ນຈະມາແທກ ບ່າວຕູນມາຊ້າ ມາແທກໄວ້ແບບນີ້ພີ່ນ້ອງເນາະ ຄືຈັ່ງຊີ້ ກໍຂຸດຢູ່ບ່ອນນີ້ເລີຍ. ນີ້ຂຸດເລິກ ຂຸດກວ້າງ ຂຸດເລິກອີກ. ນີ້ ພໍດີມື້ວານນີ້ກໍໄປສັ່ງເບຍກາເຟເປັນທີ່ຮຽບຮ້ອຍແລ້ວ 3000 ພີ່ນ້ອງ ແຕ່ບໍ່ຮູ້ວ່າຂຸມເຮົານີ້ເຫຼືອບໍ່ ຫຼືວ່າບໍ່ພໍ ກະຖ້າເບຍກາເຟເຫຼືອກະໄຄແດ່ພີ່ນ້ອງ ດີ ຖ້າເຫຼືອ ດີບ່ອນໃດ ຄືເຮົາກໍໄດ້ໄວ້ ແລ້ວກໍມັນກົກໃດມັນຕາຍ ຂຸມໃດມັນຕາຍ ເຮົາກໍໄດ້ມາທົດແທນ. ນີ້ ໝົດມື້ເລີຍພີ່ນ້ອງ. ພໍດີບ່າວຕູນມາຊ້າ ໄປຊ່ອຍວຽກອາເພິ່ນ ແຕ່ວ່າບໍ່ໄດ້ຖ່າຍຄລິບດອກ. ນີ້ ກໍປະມານນີ້ພີ່ນ້ອງເນາະ. ດຽວໃຫ້ເພິ່ນຂຸດ ສ່ຳເພິ່ນຂຸດໄດ້ ດຽວທີ່ເຫຼືອກະເຮົາຜູ້ເຈົ້າຂອງຈັດການເອງບາດນີ້ພີ່ນ້ອງ. ນີ້ ອັນນີ້ຍັງບໍ່ທັນໄດ້ຖາງຫຍ້າຊ້ຳນີ້ ຖາງຫຍ້າກົກ ຕັດກົກໄມ້ອັນນີ້. ຫຼັກຮົ້ວກະຫຼັກໜຶ່ງ 32,000 ກີບພີ່ນ້ອງ. ໂອ້ ຫຼັກຮົ້ວຫຼັກດີ ໄມ້ແຄນ ໄມ້ແດງ ຫຼັກໜຶ່ງ 32,000 ກີບ. ຖ້າເພິ່ນມາສົ່ງ ຖ້າເຮົາໄປເອົານີ້ແມ່ນ 25,000 ເພິ່ນຂາຍ ແຕ່ວ່າໄກຄືປາກຊ່ອງພຸ້ນແຫຼະພີ່ນ້ອງເອີຍ. ນີ້ເມຍຕັດເບິດແລ້ວຕົວນີ້ ຕັດອັນນີ້ອອກກະທົດແທນຕົວໃໝ່. ຢູ່ໃນລະແວກນີ້ແຫຼະພີ່ນ້ອງເນາະ ທີ່ຄ່ອນຂ້າງວ່າຂຸມຫຼາຍ ໄດ້ຂຸດຂຸມຫຼາຍ ເພາະວ່າຫີນຄ່ອນຂ້າງວ່າບໍ່ຢາກມີ ແຕ່ວ່າມັນຈະມີຢູ່ໃນຫັ້ນ ທີ່ຕວດສອບມື້ນັ້ນຫັ້ນ ໄດ້ເອົາເຫຼັກແທງໃສ່ ແລ້ວກະຫີນມັນຢູ່ໃນ. ສະບາຍດີເຈ້. ສະບາຍດີ. ກໍສະບາຍດີໝົດ. ຮະ? ອີ່ຫຍັງ? ໂດຍ ສະບາຍດີ. ໂອ້ ໄວເນາະ. ນ້ອງບອງເພິ່ນຫານ້ອງນຸ່ງເພິ່ນມາຊ່ອຍ. ກິນແລ້ວເຂົ້າ. ກິນແລ້ວ. ຈ້າງບໍ່ນ້ອງນຸ່ງນີ້? ໂດຍ. ແລ້ວຫາເພິ່ນມາຊ່ອຍ. ຫາມາຊ່ອຍ. ຂອບອົກຂອບໃຈຫຼາຍໆເດີນ້ອງນຸ່ງເດີ ທີ່ມາຊ່ອຍ. ມື້ອື່ນກໍມາໄດ້ ແຕ່ວ່າມື້ອື່ນ ຮະ? ມື້ອື່ນມາໄດ້ ແຕ່ວ່າ ຖືກບໍ່? ຖືກບໍ່ຈຸສະໜຸ່ມເພິ່ນ? ບໍ່ ບໍ່ຖືກ. ແຕ່ວ່າຄັນບໍ່ມີວຽກກໍມາມື້ອື່ນ ຍິນບໍ່? ມາທັງສອງຄົນເລີຍເດີ ກັບອັນພຸ້ນ ນ້ອງຊາຍພຸ້ນ. ອ້າຍບໍ່? ອັນນັ້ນອ້າຍ ອັນນີ້ນ້ອງ. ອັນນີ້ກັບນີ້ເປັນອ້າຍນ້ອງກັນ. ອັນນີ້ກັບໃຜ? ອ້າຍນ້ອງ. ອັນນີ້ກັບພຸ້ນອ້າຍນ້ອງກັນ. ແລ້ວແມ່ຜູ້ນີ້ກັບແມ່ນ້ອງບອງອ້າຍນ້ອງກັນ ແນວນັ້ນບໍ່? ແຖວໃດເຮືອນ? ແຖວໃກ້ເຮືອນກໍ່ຫັ້ນເດ້ ໃກ້ເຮືອນກໍ່ນາບ່າວ. ແຕ່ວ່າແມ່ແທ້ໆເພິ່ນເສຍແລ້ວ. ໂອ້ ແມ່ແທ້ໆເສຍ ແຕ່ວ່າເພິ່ນໄດ້ແມ່ໃໝ່ບັດນີ້. ອັນນີ້ກໍເປັນເຄື່ອງໝາຍພີ່ນ້ອງ. ໄປເອົາເຊືອກໃຜນີ້ນ້ອງບອງ? ນ້າບ່າວ. ເຊືອກຂອງນ້າບ່າວ. ຜູ້ນ້າບ່າວເຈົ້າຂອງດິນນີ້ບໍ່? ບໍ່. ມັນຫຼາຍນ້າບ່າວເດ້ເຈົ້າ. ວ່າທີ່ເຮັດສວນທີ່ດິນເດ້. ໂອ້ ພຸ້ນເຮົາໄປເອົາໝາກແຕງແລ້ວລາວສີດຢາຫັ້ນບໍ່? ບໍ່ແມ່ນ. ອ້າວ ສວນທີ່ເຮົາເກັບຍອດໝາກອຶຫັ້ນ. ຈັກຄົນໃດບໍ່ຮູ້ ມັນຫຼາຍພີ່ນ້ອງ ນ້າບ່າວນ້ອງບອງ. ລົດເພິ່ນນັ້ນ ລົດຕອກໆເພິ່ນ. ບໍ່ຮູ້ວ່າມື້ອື່ນນີ້ຈະແລ້ວຫຼືບໍ່ເນາະ ເຂົາເຈົ້າຂຸດເນາະ. ບໍ່ແລ້ວ. ເທົ່າໃດ ຮູ້ບໍ່ ເທົ່າໃດລາຄາ ເຂົາເອົາເທົ່າໃດ? 2 ລ້ານ. 2 ລ້ານ. ນີ້ພີ່ນ້ອງວ່າແລ້ວ ມື້ນັ້ນວ່າລ້ານຫົກ. ຈັກເລີຍ ຫຼືວ່າບ່າວຕູນຄິດວ່າຍ້ອນເປັນນຳເພິ່ນອອກວຽກນອກ. ແມ່ນ ວຽກນອກແພງ. ເພິ່ນອອກວຽກນອກ ເພິ່ນກໍເລີຍເອົາຕື່ມ 400,000 ຈາກລ້ານຫົກມາເປັນ 2 ລ້ານ. ຈ້າງຊາວໜຸ່ມເພິ່ນມາຂຸດ ແຕ່ວ່າເພິ່ນເຮັດຕາມໂມງຕາມຍາມເດ້ພີ່ນ້ອງ ຊາວໜຸ່ມ. ແມ່ນບໍ່ນ້ອງບອງ? ແມ່ນ. ເພິ່ນເຮັດຕາມໂມງຕາມຍາມ ຄືຮອດໂມງເພິ່ນເລີກ ເພິ່ນເລີກເລີຍໄດ໋ພີ່ນ້ອງ. ຕົວຢ່າງວ່າ 4 ໂມງຈັ່ງຊີ້ ເພິ່ນເລີກເລີຍ. ເທົ່າທີ່ຂຸດມາແຕ່ພຸ້ນນັ້ນປະມານຈັກຮ້ອຍບໍ່? ປະມານບໍ່ໄດ້ເນາະ ໄດ້ບໍ່ 500? ຮະ? ກົວບໍ່? ກົວ. ເພາະວ່າພວກອ້າຍສັ່ງ ເບຍກາເຟກໍ 3000 ແລ້ວເດ້. ເຫຼືອເບຍກາເຟ. ຮະ? ເຫຼືອເບຍກາເຟ. ເຫຼືອບໍ່? ເຫຼືອ. ເຫຼືອກໍດີ. ປະມານພັນປາຍນະ. ຕົວນີ້ພັນປາຍບໍ່? ເອີ. ເອີ ຊິໄດ້ຂາຍຕໍ່. ຫຼືວ່າ 2000 ບໍ່? ພັນປາຍ 2000 ປະມານເມື່ອກີ້ນີ້. ກໍລອງນັບເບິ່ງ. ກະໃຫ້ຕັກ 2000 ນະ ພັນປາຍນະ. 2000 2000 ຖ້າເປັນ 2000 ຖືກເທົ່າໃດ? 2000 6 ລ້ານ. ຈ່າຍແລ້ວຫ້າ. ເອີ ເຮົາກໍ ເອົາ 2000 ຈ່າຍອີກ 1 ລ້ານ. ເອີ ເຮົາກໍຍົກເລີກຊັ້ນ ເອົາແຕ່ 2000. ໄດ້. ຮອບທີ່ເຄີຍເຮັດກາເຟ ເຂົາວ່າເຫຼືອ ເຮົາເອົາ 3000. ເຫຼືອບໍ່? ເຮົາກໍເອົາ 2000 ຊັ້ນ ເອົາ 2000 ປາຍບໍ່? ດູມາ ດູ. ເອົາແຕ່ 2000 ກໍພໍ. ຈຳໄດ້ ຈຳໄດ້ໝໍ. ດີ ພໍດີນ້ອງຊາຍເພິ່ນເປີດເພງເຂົ້າໃກ້ບໍ່ໄດ້ພີ່ນ້ອງ ຢ້ານຕິດລິຂະສິດເພິ່ນ. ເຈົ້າ ນີ້ ປະມານນີ້ແຫຼະພີ່ນ້ອງ ດຽວຊິພາໄປເບິ່ງທາງນັ້ນອີກ. ໂຄມຮາງນີ້ກະປະມານຢູ່ໝ່ອງແມັດ 5 ພີ່ນ້ອງ ແມັດ 5 ໂຄມຮາງຂອງແຖວແມັດ 5 ແຕ່ວ່າໂຄມຮາງຂອງກົກອີກແມັດ 1 ບໍ່ຈັກ ແມ່ນບໍ່? ແມັດ 5. ແມ່ນບໍ່ ແມັດ 5 ຕົວນີ້ນີ້? ເອີ ເອົາເລີຍ ມາ ເພິ່ນ ພໍດີທາງນີ້ເພິ່ນກໍປູກຄືກັນແຫຼະພີ່ນ້ອງ ແຕ່ບໍ່ງາມ. ນີ້ຂອງເຂົາເຈົ້າ ແລ້ວມາເບິ່ງຂອງເຮົາກ່ອນ. ໂອ້ ສຳເລັດບາດນີ້. ໄດ້ຫຍັງກິນນ້ອງບອງ? ໄດ້ເອົາຫຍັງໃຫ້ນ້ອງໆກິນບໍ່? ປາທູ. ຊື້ປາທູມາ. ພໍດີຕອນນີ້ເວລາປະມານ 2 ໂມງ. 3 ໂມງ. ເບິ່ງ 2 ຫຼື 3 ເອີ 3 ໂມງ. ແຕ່ຕອນມາແຕ່ຫັ້ນ 2 ໂມງ ມາແຕ່ບ້ານ. ເອີ ສຳລັບຫຍ້ານີ້ກໍຍັງຫຼາຍຢູ່ພີ່ນ້ອງ ຫຍ້ານີ້ກໍຄິດວ່າໜ້າຈະຂຸດຂຸມແລ້ວ ປູກແລ້ວ ຈຶ່ງມາເສຍຫຍ້ານຳຫຼັງ. ນີ້ ດຽວມື້ອື່ນພີ່ນ້ອງເນາະ ກໍຈະມາເບິ່ງນຳກັນວ່າທາງທີມງານຊາວໜຸ່ມບ້ານ ຈຸຊາວໜຸ່ມຫັ້ນນະ ຈຸຊາວໜຸ່ມບ້ານ ເພິ່ນມາຂຸດແດ່ ຈະແລ້ວຫຼືບໍ່ພີ່ນ້ອງ ກໍມາເບິ່ງນຳກັນ. ພໍດີແລ້ວ ພໍດີພີ່ນ້ອງເນາະ ນ້ອງໆເພິ່ນແທກຂຸມຮຽບຮ້ອຍ. ຊິໄປທາງເບື້ອງນັ້ນກ່ອນພີ່ນ້ອງ ພໍດີມີກົກຕາເວັນ ກົກຕາເວັນ ບໍ່ຮູ້ວ່າພາສາໄທເອີ້ນອີ່ຫຍັງ ບໍ່ຮູ້ວ່າພາສາໄທເອີ້ນກົກອີ່ຫຍັງພີ່ນ້ອງເນາະ. ດຽວ ຍັງຕ້ອງໄດ້ເສຍອີກຫຍ້ານີ້. ຫືມ? ຫຍ້ານີ້ ຈັກຊິເສຍທັນຫຼືບໍ່? ທາງຕາມແດນໄດ໋. ບໍ່ມີຂຸມເນາະຢູ່ນີ້ເນາະ. ແນວຍັງບໍ່ທັນໄດ້ຖາງເດ້. ຄືບໍ່ໃສ່ເກີບໂບກມາ. ໄມ່ໄດ້ແດນຕາມນີ້ໄປພຸ້ນ ແດນ. ມື້ອື່ນນີ້ຊິເອົາລົດໃຜອີກ ມື້ອື່ນ? ມີລົດພີ່ນ້ອງຢູ່ບ້ານ. ພໍຢູ່ບໍ່? ຈັກຄັນລົດ? ສອງຄັນພໍແລ້ວ. ຈັກຄົນຊາວໜຸ່ມບ້ານ? ມີແຕ່ 10 ປາຍຄົນ ຖ້າວ່າມີຄົນຂາດມັນຊິຮອດບໍ່ 10 ຄົນ ເພາະວ່າຊ່ວງນີ້ເຂົາກະດຳນາແລ້ວ. 10 ປາຍຄົນນີ້ ຄັນສົມມຸດຄົນຂາດຈັ່ງຊີ້ ຄົນຂາດເຮົາກະຫັກເງິນໄວ້ ເຮົາກະໃຫ້ເງິນບໍ່ເຕັມຫັ້ນນະ. ຖ້າສົມມຸດໜຶ່ງຄົນຂາດແມ່ນເຮົາຫັກເງິນ 50,000 ກີບ. ໜຶ່ງຄົນຕໍ່ 50,000 ກີບ. ມີໃຫ້ນ້ອງຊາຍມານຳມື້ອື່ນ. ເພິ່ນເມື່ອຍ ເພິ່ນພັກຜ່ອນກ່ອນ. ຄຸມມັນເດີ. ຫື? ຄຸມ ຄຸມ. ປະມານນີ້ ຄືຂຸດເລີຍ ຄຸມໄປພຸ້ນ. ຖ້າມາແຕ່ເຊົ້ານີ້ໄດ້ທາງແລ້ວນີ້. ຮະ? ຄັນອ້າຍມາແຕ່ເຊົ້ານີ້ໄດ້ທາງແລ້ວນີ້. ໄປໃສຕອນເຊົ້ານີ້? ຮະ? ໄປເຮືອນນ້າສາວ ເຮືອນອາ. ໄປເຮັດຫຍັງ? ຄົນເຈັບເນາະ ໄປເຮັດຫຍັງ? ທາງຈຳໆ. ກົກອັນນີ້ມັກຈະເກີດແຖວນີ້ເດ້ພີ່ນ້ອງເອີຍ. ໄດ້ເຫັນແມ່ບໍ່? ຮະ? ແມ່. ເຫັນ. ນ້ຳກິນຢູ່ລຸ່ມເດີ. ນີ້ເຂົາເຈົ້າປູກນີ້ ບໍ່ງາມ ເລີ່ມບໍ່ແນ່ໃຈແລ້ວ. ຂີ້ຫຼ້າຍນີ້ ໂອ້ ແຕ່ວ່າໃຜໆກໍວ່າງາມ ດິນອັນນີ້ ແຕ່ວ່ານີ້ຄືບໍ່ງາມ. ເຂົາບໍ່ຮັກສາເດ້. ນີ້ ເຮົາລອງຂຸດເບິ່ງວ່າເຂົາຂຸດເລິກສ່ຳໃດ ດິນອັນນີ້ ກົກ ກາເຟກ້າງນີ້ແມ່ນເຂົາບໍ່ຂຸດ ບໍ່ແມ່ນວ່າຍ້ອນບໍ່ງາມ ຕັ້ງອັນນີ້ຕັ້ງບໍ່ໄດ້ຮັກສາ ເບິ່ງຈາກສະພາບຫຍ້ານີ້ ບໍ່ໄດ້ເສຍຊ້ຳ ມີແຕ່ສີດເອົາ ກາເຟບໍ່ງາມ. ຄຸມກາເຟໝົດລະຫັ້ນ ມື້ອື່ນເດ ມື້ອື່ນຊາວໜຸ່ມມາເດ້. ນີ້ຄືກາເຟເດ້ນີ້ ກາເຟກ້າງເດ້ເນາະ. ແມ່ນ. ຈົ່ງໄວ້ເລີຍ. ຄັນວ່າສົມມຸດເຮົາເຮັດຮົ້ວນີ້ ຈັກຊິເຮັດຢູ່ແຖວໃດ? ແນວໃດ? ເຮັດຮົ້ວນະ. ຮະ? ສົມມຸດວ່າເຮັດຮົ້ວ ເຮັດສ່ຳໃດ? ມັນກໍມີໝ່ອງເກົ່າເດ້. ນີ້ເດ້ ນີ້ຮ້າວເກົ່ານີ້ ເຮັດຕາມນີ້ເລີຍໄປພຸ້ນ. ເຮັດໃຫ້ແລ້ວເດີ ຈົນຮອດພຸ້ນເດ້. ໂອ້ ໂອ້ ເສັດ. ເກືອບຖືກຕີນ ຫຼຸດ ມັນຫຼຸດ. ເມື່ອຍກໍພັກເດີ. ມັນຄືຂຸດແທ້. ນີ້ແຫຼະແດນ. ແມ່ນນະ. ຕາມກົກອັນນີ້ແຫຼະແດນ ນີ້ ໄປພຸ້ນ. ເຮັດອັນນັ້ນເປັນບໍ່ເອີຍ? ອີຫຍັງ? ຖຽງ. ຮະ? ຖຽງ. ຖຽງ. ເຮັດຫຍັງຖຽງ? ຢ້ານສະໜຸ່ມມາເດ້ມື້ອື່ນ. ເຮັດຜ້າບັດເອົາ. ຫັ້ນແຫຼະ. ເຮັດຜູ້ດຽວເປັນບໍ່? ຜູ້ດຽວ. ເອີ ກໍໄດ້ ຊິເປັນຫຍັງ? ນ້ອງຊາຍເພິ່ນໄປເບິ່ງກາເຟຢູ່ພຸ້ນ ຕີນພູ ຢູ່ໜອງຍອງ ຕາມເບິ່ງສວນ. ມື້ອື່ນມາເຮັດກໍໄດ້ ບໍ່ດົນດອກ ຄັນນະ. ເດ້ ຫັນໄປພຸ້ນ ປູ້. ເປັນໃດ? ຍັງແຕ່ສ່ຳນີ້ພີ່ນ້ອງເນາະ ດຽວມື້ອື່ນຢູ່ມາທາງກໍໄດ້. ຢູ່ລຸ່ມທາງແລ້ວ. ທາງແລ້ວບໍ່ຢູ່ລຸ່ມ ນີ້ຍັງໜ້ອຍດຽວ ຍັງແຕ່ແຄມຊື່ໆ ພີ່ນ້ອງ ໄປພຸ້ນ. ບໍ່ມີເນາະ ໄມ້ອັນນັ້ນເນາະ. ຮະ? ໄມ້ຊິງໄພ. ຊິເຮັດຫຍັງ? ກະຖຽງຫັ້ນແຫຼະ. ແຕ່ຊື້ເຊືອກມາ ມັດໃສ່ກົກໄມ້ ມັດໃສ່ກົກໄມ້ ດຶງຫາເຂົ້າກັນ ບໍ່ແມ່ນດຶງອອກ. ເອີ ພຸ້ນເດ້. ຮະ? ຮອດພຸ້ນ. ຮອດໃສ? ອັນນີ້. ກົກອະຫຍັງເອີ້ນ ກົກອະຕຸກ ຢູ່ລຸ່ມແມ່ນນ້ອງທາງ ນ້ອງກັບແມ່ທາງເຊົ້ານີ້. ຢູ່ນີ້ກໍຂຸດຂຸມໃໝ່ເລີຍບໍ່? ແຕ່ພຸ້ນມາພີ້ ບໍ່. ນີ້ແບບນີ້ກາເຟພີ່ນ້ອງເນາະ ແບບທີ່ກົກເກົ່ານີ້ ກາເຟຈະປະມານນີ້ພີ່ນ້ອງ. ດຽວປີນີ້ປະມານຈັກແສນ ເບິ່ງເອົາເດີ ກາເຟປະມານຈັກແສນ. ຮະ ຂຸມໃດທີ່ຕາຍຈຶ່ງມາຊາມເອົາຢູ່ນີ້. ທີ່ຈິງນີ້ກາເຟນີ້ ກາເຟນີ້ດົນແລ້ວເດ້ ດົນແລ້ວກາເຟນີ້ ເຊື່ອບໍ່? ມັນດົນແລ້ວ. ນີ້ກົກເກົ່າມັນຢູ່ນີ້ ກົກເກົ່າມັນ ເພາະນີ້ເຂົາເຈົ້າຕັດ ອັນນີ້ແໜງຊື່ໆ ຕັດອັນນີ້ແໜງ ເຂົາຕັດເບິດແລ້ວນີ້ ເຫັນບໍ່ນີ້ ສັງເກດເບິ່ງໄໝ? ນີ້ ນີ້ ກົກເກົ່າ ບໍ່ແມ່ນກົກໃໝ່. ນີ້ແດນ ມາພີ້ ຮອດພຸ້ນ. ມາຕອນເຊົ້ານີ້ຍຸງຫຼາຍອີ່ຫຼີຢູ່ນີ້ ຍ້ອນມັນຮົ່ມໂພດ. ມາ ຍຸງຫຼາຍຢູ່ນີ້ເດ້. ຄັນແບບນີ້ເລີຍ ແຄ່ແນ່ຢູ່. ອັນນີ້ກໍຍັງວ່າກົກເກົ່ານີ້ ນີ້ ກົກເກົ່າເບິດ. ເກັບແລ້ວກໍຕັດອອກເລີຍ ກົກນີ້ປູກໃໝ່. ໂອ້ ເສຍດາຍ ບໍ່ຕ້ອງຕັດ. ນີ້ ມັນແບບນີ້ແຫຼະພີ່ນ້ອງເນາະ ເວລາກົກກາເຟມັນຂຶ້ນ ຫຍ້າບໍ່ສູ້ມີປານໃດ. ນີ້ ເບິ່ງໄວ້ເທື່ອນີ້ ຫຍ້າບໍ່ສູ້ມີ. ໂຈ້ ກົກກ້ວຍຕາຍໝົດ. ຜູ້ໃດເຮັດ? ນ້ອງ. ບໍ່ແມ່ນກ້ວຍທີ່ກິນໄດ້ນັ້ນນີ້. ໄດ້. ພາສາລາວບໍ່ເອີ້ນຫຍັງ ພາສານ້ອງເອີ້ນຕະອອຍ. ກ້ວຍປ່າຊິບໍ່? ແມ່ນ. ບໍ່ແມ່ນກ້ວຍປ່າ. ກ້ວຍປ່າ. ບໍ່ແມ່ນ. ເຈົ້າບໍ່ຮູ້ເນາະ ກ້ວຍບ້ານກັບກ້ວຍປ່າເນາະ. ພຸ້ນ ທາງນີ້ແມ່ເຖົ້າຈັດການພີ່ນ້ອງເອີຍ ພຸ້ນ ພຸ້ນ. ນ້ອງບອກບໍ່ໃຫ້ໄປ. ເຈົ້າຄືໃຫ້ແມ່ມານຳ? ມັນວ່າຢາກໄປເບິ່ງສວນລູກ. ມັນບໍ່? ຮະ? ມັນບໍ່? ມັນອີຫຍັງ? ມັນວ່າ. ເພິ່ນວ່າ. ມັນ. ເຈົ້າອັນວ່າມັນ ຍັງໄປເອີ້ນແມ່ມັນ. ເຈົ້າຫູໜວກເອງ. ມັນວ່າຢາກໄປເບິ່ງສວນລຸງ. ແມ່ເພິ່ນວ່າຢາກໄປເບິ່ງສວນລູກ. ສວນລູກ. ແນວນີ້ແຫຼະສວນລູກແມ່ເອີຍ. ມັນແຕ່ຫຍ້າ. ຮັກສາສຸຂະພາບເດີແມ່ເດີ ແລ້ວກໍມາຊ່ອຍເສຍຫຍ້າ. ຕອນເຊົ້ານີ້ແມ່ມາ ຈົນນອນບໍ່ຫຼັບມື້ຄືນນີ້ ຄິດຢາກເບິ່ງສວນແຮງ ຢາກເບິ່ງດິນນີ້ແຫຼະ. ແລ້ວເພິ່ນມາແລ້ວເພິ່ນວ່າແນວໃດ? ຮະ? ເພິ່ນມາແລ້ວເພິ່ນວ່າແນວໃດ? ກະເຮັດແນວນີ້ລະ ຮັກສາເອົາ. ເພິ່ນວ່າບໍ່ງາມບໍ່? ບໍ່ງາມຫັ້ນແຫຼະ ແຕ່ວ່າເຮົາເຮັດບາງທີງາມ ຖ້າວ່າເຮົາຮັກສາໄດ້ ບໍ່ໃຫ້ຫຍ້າຖ້ວມ ໃສ່ປຸຍ ສີດຢາບຳລຸງ. ປາດ ຍຸງຫຼາຍເລີຍ. ເກືອບບໍ່ຢາກເຫັນເລີຍ ຊິມືດແລ້ວພີ່ນ້ອງ. ຊິມືດນີ້ແມ່ນອື່ນມັນຝົນຊິຕົກ. ພັກຜ່ອນເດີແມ່ເດີ. ຜ່ອນເດີມຸມ. ພັກຜ່ອນ ພັກຜ່ອນ ມື້ອື່ນມາອີກ ມື້ອື່ນເດີ ມາເຮັດຂອງກິນ. ອີຫຍັງ ແມ່ວ່າຈັ່ງໃດ? ຈັກໂມງນີ້? 3 ໂມງ. ນີ້ແຫຼະ ພໍ່ເຖົ້າເພິ່ນເຮັດ ພີ່ນ້ອງເນາະ ລະອຽດເດ້ ພໍ່ເຖົ້າເຮັດ ພໍ່ເຖົ້າຊິເຮັດວຽກນີ້ລະອຽດ. ເມື່ອກໍ ປາດ ພີ່ນ້ອງ ຄວາມຫຼາຍຍຸງ ນີ້ ປູ້ ມັນຄົບທ້ອງມັນຈົນແດງເລີຍ. ເອົາ ພີ່ນ້ອງເອີຍ ກໍສຳລັບຄລິບນີ້ ບ່າວຕູນຈະໄດ້ຈົບຄລິບພຽງເທົ່ານີ້ກ່ອນເດີ ພີ່ນ້ອງເດີ. ກໍບໍ່ໄດ້ມີຫຍັງມາກມາຍ. ປາດ ຍຸງ ເດ້ ພໍດີ ປາດ ເປັນເລືອດເລີຍ ຍຸງຫຼາຍເລີຍ. ພໍດີນ້ອງບອງໃຫ້ນ້ອງໆ ເອີຍ ນ້ອງບອງໃຫ້ນ້ອງໆມາແທກຄຸມ ມາແທກຄຸມກາເຟ ເພາະວ່າມື້ອື່ນນີ້ຊິໃຫ້ຊາວໜຸ່ມບ້ານ ຊາວໜຸ່ມບ້ານເພິ່ນມາຂຸດຄຸມກາເຟ. ບໍ່ຮູ້ວ່າຊິແລ້ວຫຼືບໍ່ ໜ້າຈະບໍ່ແລ້ວດອກ ຄິດວ່າ ບໍ່ແລ້ວ. ໃຫ້ຊາວໜຸ່ມບ້ານມາຂຸດຄຸມກາເຟ ເພື່ອເຮົາໄດ້ປູກ ພີ່ນ້ອງເນາະ. ເພາະວ່າມື້ວານນີ້ເຮົາໄປສັ່ງແລ້ວ. ຖ້າມື້ອື່ນບໍ່ແລ້ວກໍດຽວວ່າກັນໃໝ່ ຊິມີທິດທາງແນວໃດໃຫ້ມັນແລ້ວ ພີ່ນ້ອງເນາະ. ໄປ ສຳລັບຄລິບນີ້ກໍຊິຈົບພຽງເທົ່ານີ້ກ່ອນ ພີ່ນ້ອງເນາະ. ກໍນ້ອງມົດກໍຂອບອົກຂອບໃຈຫຼາຍໆເດີ ທາງຜູ້ໃຫຍ່ໃຈບຸນ FC ທຸກທ່ານທີ່ຕິດຕາມຊົມຄລິບຂອງບ່າວຕູນ ແລ້ວກໍນ້ອງບອງ. ປາດ ຍຸງ ສາຍບຸນກໍຢ່າເດ້ ຍຸງກັບ ຍຸງກັບ ຍຸງກົບ ພີ່ນ້ອງເອີຍ ເຈັບ. ເອົາ ກໍຂໍອວຍໄຊໃຫ້ພອນພໍ່ແມ່ພີ່ນ້ອງ ຈົ່ງມີສຸຂະພາບແຂງແຮງເດີ ລ່ຳລວຍເບິດສູ່ຄູ່ສູ່ຄົນ. ຢ່າລືມຕິດຕາມ ພີ່ນ້ອງເນາະ. ສຳລັບສວນກາເຟນ້ອງບອງບ່າວຕູນເປັນແນວໃດພີ່ນ້ອງ ກະຢ່າລືມຕິດຕາມໃຫ້ກຳລັງໃຈເດີພີ່ນ້ອງເດີ. ໄປ ເຈີກັນຄລິບຕໍ່ໄປ ຄລິບນີ້ສະບາຍດີເດີ. ນີ້ ພໍດີຕາເວັນຈະຕົກດິນເລີຍພີ່ນ້ອງເອີຍ.